ທ່ານຜູ້ຊົມ, ໃນວັນທີ 24 ຕຸລາ 2025 ກະຊວງການເງິນໄດ້ຈັດກອງປະຊຸມເຜີຍແຜ່ປຶ້ມຄູ່ມືວິທີການສັງລວມຄິດໄລ່ລວມຍອດຜະລິດຕະພັນພາຍໃນ GDP ລະດັບແຂວງ ແລະ ຄູ່ມືວິທີການສັງລວມຄິດໄລ່ລວມຍອດມູນຄ່າຜົນຜະລິດ GO ລະດັບເມືອງ. ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນໄດ້ກ່າວວ່າ, ກອງປະຊຸມເຜີຍແຜ່ປຶ້ມຄູ່ມືວິທີການສັງລວມຄິດໄລ່ລວມຍອດຜະລິດຕະພັນພາຍໃນ GDP ລະດັບແຂວງ ແລະ ຄູ່ມືວິທີການສັງລວມຄິດໄລ່ລວມຍອດມູນຄ່າຜົນຜະລິດ GO ລະດັບເມືອງ ເປັນຄູ່ມືທີ່ສຳຄັນໜຶ່ງທີ່ກະຊວງແຜນການ ແລະ ການລົງທຶນໃນເມື່ອກ່ອນໄດ້ມີຄວາມພະຍາຍາມຊຸກຍູ້ໃຫ້ສູນສະຖິຕິແຫ່ງຊາດສ້າງຄູ່ມືທີ່ເປັນເອກະພາບ ເພື່ອໃຫ້ແຂວງ ແລະ ເມືອງໄດ້ນຳໃຊ້ເປັນບ່ອນອີງໃນການເກັບກຳລາຍງານຂໍ້ມູນທີ່ມີວິທະຍາສາດ ແລະ ສອດຄ່ອງຄວາມເປັນຈິງທີ່ສຸດໃຫ້ແກ່ລັດຖະບານຂັ້ນທ້ອງຖິ່ນ ກໍຄືຂັ້ນສູນກາງ. ເພາະປັດຈຸບັນໂລກໄດ້ມີການປ່ຽນແປງຢ່າງໄວວາ ແລະ ສັບສົນ, ຄາດເດົາໄດ້ຍາກ. ປະເທດເຮົາປະສົບກັບຄວາມທ້າທາຍຮອບດ້ານ, ທັງທາງດ້ານເສດຖະກິດສັງຄົມ, ການເມືອງ ແລະ ສະພາບດິນຟ້າອາກາດ. ປີ 2025 ນີ້ກໍເປັນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມ 5 ປີເທື່ອທີ 9 2021 ຫາ 2025 ແລະ ກະກຽມສ້າງແຜນ 5 ປີຄັ້ງທີ 10 2025 ຫາ 2030 ເຊິ່ງພວມກຳນົດຕົວຊີ້ວັດໃນການຕິດຕາມແຜນດັ່ງກ່າວ ທັງຂັ້ນສູນກາງ ແລະ ທ້ອງຖິ່ນ. ການສ້າງປຶ້ມຄູ່ມືນີ້ຈຶ່ງເຫັນວ່າສອດຄ່ອງທີ່ສຸດຕໍ່ກັບຄວາມຕ້ອງການຂອງລັດຖະບານ, ພ້ອມທັງເປັນການຜັນຂະຫຍາຍທິດທາງຂອງພັກ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຜັນຂະຫຍາຍທິດທາງສາມສ້າງ. ເຫັນໄດ້ຄວາມຈຳເປັນດັ່ງກ່າວ, ຄະນະນຳກະຊວງການເງິນຈຶ່ງໄດ້ໃຫ້ທິດຊີ້ນຳໃຫ້ສູນສະຖິຕິແຫ່ງຊາດຂຸ້ນຂ້ຽວສ້າງປຶ້ມຄູ່ມືສອງສະບັບນີ້ໄປພ້ອມໆກັບຂະບວນການກອງປະຊຸມສາມຂັ້ນ, ເຊິ່ງໄດ້ລິເລີ່ມແຕ່ທ້າຍປີ 2023. ສະນັ້ນ, ຜ່ານການປະກາດປຶ້ມຄູ່ມືສະບັບນີ້ ກໍຖືວ່າເປັນທາງການໃຫ້ແຂວງໄດ້ນຳໃຊ້ເປັນຕົວກຳນົດຊີ້ວັດໃນຂັ້ນທ້ອງຖິ່ນ. ດ້ວຍເຫດຜົນດັ່ງກ່າວ, ກອງປະຊຸມປະກາດນຳໃຊ້ປຶ້ມຄູ່ມືຄັ້ງນີ້ ຈຶ່ງໄດ້ເຊີນທາງການນຳຂັ້ນແຂວງ ແລະ ພະນັກງານການເງິນແຂວງເຂົ້າຮ່ວມ ເພື່ອເປັນສັກຂີພະຍານຮ່ວມກັນ.